າ ທັກທາຍສະບາຍດີພີ່ນ້ອງ ມາເຮັດວຽກເຮັດງານຄືເກົ່າ. ມື້ນີ້ໄປຫາຫົດກາເຟເຂົາ ວ່າຊິຫົດນີ້ ເຂົາວ່າໃຫ້ໄປຫົດກາເຟເຂົານີ້ ເຂົາປູກກາເຟຫວຽດ ເຮົາຫາໃຫ້ເປັນລູກຈ້າງ ເປັນກຳມະກອນ. ນີ້ກາເຟເຂົາປູກມານີ້ ເຂົາແລ່ນຕໍ່ມາແຕ່ໄກພຸ້ນ ແຕ່ພຸ້ນ ພື້ນທີ່ກາເຟເຂົາ. ເມື່ອກ່ອນກະເອົາເຟືອງໄປໃສ່ຄຸມກາເຟເຂົານີ້. ນີ້ເບິ່ງກາເຟເຂົາ ໂອ້ ເບິ່ງງາມ. ເຮົາໄດ້ແຕ່ແນມເບິ່ງ ໄດ້ແຕ່ໄປຮັບຈ້າງເຂົາ ບໍ່ໄດ້ມີວຽກເຮັດເສົາອາທິດ. ເບິ່ງກາເຟຂອງໝູ່ກະຕົວງາມ ຂອງເຮົາເອງກະບໍ່ມີ. ມາເບິ່ງ ເຂົາມາຫາແຕ່ເຊົ້າ ເຂົາວ່າໄປຫົດກາເຟ ອັນນີ້ ເພາະເຮົາກະຢາກໄດ້ເງິນນຳໝູ່ ເຮົາກະໄປເຮັດແຕ່ວຽກງານ ເຮັດວຽກງານນຳໝູ່ກະບໍ່ໄດ້ຕິ. ເມື່ອກ່ອນເຮົາກະຮັບຈ້າງຂຸດຂຸມນຳເຂົາ ຂ້ອຍນີ້ໄດ້ຂຸດນີ້ ພື້ນທີ່ກະນີ້ແຫຼະ. ບັນຍາກາດກະແຕ່ເຊົ້າໆນີ້ແຫຼະ ທີ່ເຂົາບໍ່ທັນໄດ້ອັນນີ້ແຫຼະ ປີແຕ່ 3-4 ເດືອນ 3-4 ເດືອນກາເຟນີ້ ມື້ເດືອນນັ້ນ ຖ້າເຮົາຫົດນ້ຳ ມັນເປັນແນວນີ້. ແຕ່ວັນທິດກ່ອນກະໄປພຸ້ນ ຄຸມກາເຟເຂົາຢູ່ພຸ້ນ ຢູ່ບ້ານກະປືນີ້ແຫຼະ. ຂອງເຮົາເອງບໍ່ມີດອກ ມີແຕ່ວັນເສົາອາທິດເຮົາກະບໍ່ໄດ້ຢູ່ຊື່ໆ ຈັກຊິວ່າແຫຼະ ມັນຊີວິດ ກາເຟຕົວເອງບໍ່ມີ ກະໄປຮັບຈ້າງຂອງໝູ່. ຄືວ່າຄັນບໍ່ໄດ້ໄປຫົດຢູ່ນີ້ກະວ່າໄປຫາເກັບກາເຟ ກາເຟກ້າງເຂົາແຫຼະ ເຂົາຈ້າງ ເຂົາຈ້າງວ່າໂລລະ 1000. ແຕ່ຊຸມນີ້ນີ້ ກາເຟເຂົານີ້ກະໄປປີໜ້ານີ້ຄືຊິເປັນດອກ ນີ້ ເປັນລູກຈ້າງກະຈະເປັນຫາເງິນຫາທອງໄປເນາະ. ນີ້ລໍຖ້າຫາເຈົ້າຂອງ ເຈົ້າຂອງສວນຍັງບໍ່ທັນມານີ້ ເຮົາລໍຖ້າ ເພາະຈະເຮັດຫຍັງບໍ່ໄດ້ ເພາະວ່າໃຫ້ຫົດເດ້ ເຮົາພຽງແຕ່ຫົດ ຫົດນີ້ໃສ່ກົກນີ້ແຫຼະ. ນີ້ເພາະວ່າເຂົາເອົາເຟືອງເອົາຫຍັງແລ້ວ ແລ້ວຮຽບຮ້ອຍ. ນີ້ກະຄືຂອງຫວຽດແທ້ມື້ນັ້ນ ເຂົາຈະເອົາດິນອອກກ່ອນຈາກກົກມັນນີ້ ເອົາດິນອອກຈາກກົກ. ນີ້ເຈົ້າຂອງນີ້ ທີ່ຂອງຄົນລາວເຮົາເອງນີ້ເດ້ ເຂົາວ່າມັນຈະໃຫ້ຫົດເລີຍ ຊ່ຳນີ້ ແຕ່ວ່າຄຸມໃຫຍ່ແທ້ ຄຸມນີ້ຫົດນ້ຳໄດ້ປະມານຜຸຍສອງຜຸຍພຸ້ນແຫຼະ ເຕັມຄຸມ. ກະຄືຫວຽດວ່າ ຜຸຍອັນນັ້ນ ກົກມັນໃຫຍ່ຫຼາຍ ເຮົາຫົດນ້ຳນີ້ ຂຸດແບບນີ້ນີ້ ນ້ຳມັນບໍ່ໂຕໃຫ້ ຢາກໃຫ້ເຮັດຄືແບບກົ້ນໝໍ້ ນ້ຳມັນຈະລົງໄປຫັ້ນ ຝຸ່ນມັນກະລົງໃສ່ຫັ້ນ ມີຄຸມໃຫຍ່ຫຼາຍ. ນີ້ອີງຕາມຄວາມຕ້ອງການຂອງອັນນີ້ນະ ເຈົ້າຂອງສວນເຂົາ ເຂົາຈະໄດ້ໃຫຍ່ ແລ້ວກະກົກໃຫຍ່ ເຂົາກະຂຸດຄຸມໃຫຍ່. ເຮົາມີໜ້າທີ່ເປັນລູກຈ້າງກະເຮັດໄປຕາມໝູ່ສັ່ງແນວໃດກະເຮັດຕາມຫັ້ນ ພີ່ນ້ອງ. ວັນເສົາອາທິດປະມານນີ້. ເອົາ ສຳລັບຄລິບນີ້ຝາກພີ່ຝາກນ້ອງໄວ້ສ່ຳນີ້ກ່ອນ ບາຍ ພໍ້ກັນໃນຄລິບໜ້າ.